ນີ້ຄືມື້ວັນ ເອົາວັນທີ່ເຮົາພ້ອມ. ສ່ວນຫຼາຍໂຍມ ເວລາທຳບຸນ ເຮົາໄປພິຖີພິຖັນໃນເລື່ອງທີ່ບໍ່ຈຳເປັນ. ຢ່າງເຊັ່ນ ເລືອກ 5 ນາທີ ມື້ວັນ ຈັ່ງຊີ້ນະ. ຖ້າເຮົາມອງເອົາຫຼັກຂອງພະພຸດທະເຈົ້າຫັ້ນນະ ກ່ອນເພິ່ນຊິອະທິຖານພຸດທະສາສະໜາຢ່າງລົງ ເພິ່ນຊິໃຊ້ຫຼັກການສາມຢ່າງ. ອັນທີໜຶ່ງ ຄືໃຊ້ວິທີການປະຕິຮູບ. ອັນທີສອງ ປະຕິວັດ. ອັນທີສາມ ບັນຍັດຄຳສອນເລີຍ. ຖ້າເຮົາເອົາແບບເພິ່ນນີ້ ມັນຖືວ່າຍອດຢ້ຽມເລີຍຫັ້ນນະ ຂອງຜູ້ທີ່ມີປັນຍາເນາະ. ພວກເຮົາຖືພຸດທະສາສະໜາຢູ່ ແຕ່ວ່າພຸດແບບເປືອກໆ ພຸດຫັ້ນພຸດນີ້ຫັ້ນນະ ວ່າງ່າຍຊະໄປ ມັນບໍ່ເຂົ້າເຖິງຄຳວ່າພຸດນະ ຄືຮູ້ຕື່ນເບີກບານ. ຮູ້ຫຍັງ? ຮູ້ຄວາມຈິງ ຮູ້ສັດຈະຄວາມຈິງ. ຕື່ນ ຄືມີສະຕິຕື່ນຢູ່ ຮູ້ຢູ່ ຕື່ນຢູ່ ຈາກຄວາມງົມງາຍ ຈາກຄວາມຫຼັບໄຫຼ. ເບີກບານ ຄືຈິດໃຈມັນຜ່ອງໃສຢູ່ຕະຫຼອດ. ມັນວ່າງຈາກນິວະລະທຳ ແນວເສົ້າໝອງ ອັນທີ່ທຳໃຫ້ຈິດເສົ້າໝອງ ຈິດໃຈມັນເລີຍຕື່ນ ມັນເລີຍຜ່ອງໃສຢູ່ຕະຫຼອດຫັ້ນນະ. ຫຼັກການເບື້ອງຕົ້ນ ຄືການປະຕິຮູບ. ປະຕິຮູບບໍ່ແມ່ນທຳລາຍ ຄືທຳໃຫ້ມັນເໝາະ ໃຫ້ມັນສົມ ໃຫ້ເໝາະສົມກົມກືນເຂົ້າກັບສະຖານະການໃນປັດຈຸບັນ. ນັ້ນ ຄືປ່ຽນແບບວິທີທຳ ບໍ່ແມ່ນມ້າງເພເດ້ ໂດຍບໍ່ກະທົບກະເທືອນ ບໍ່ມີບັນຫາ. ເພາະຫຍັງ? ມັນເປັນທຳມະຊາດຂອງມະນຸດ ຂອງຄົນ ຂອງສັດໂລກ ທີ່ຫວາດກົວຕໍ່ຄວາມຕາຍ ຫວັງຢາກລອດເພື່ອເອົາຊີວິດລອດ ຄືຫາທີ່ເພິ່ງຫັ້ນແຫຼະ ຄືທາງລອດຂອງເຂົາ. ແຕ່ກ່ອນມັນບໍ່ມີສາສະໜາ ບໍ່ມີຜູ້ມາສັ່ງສອນ ເກີດຂຶ້ນໃນທ່າມກາງຂອງທຳມະຊາດ. ເວລາເກີດຫຍັງຂຶ້ນ ເຂົາກໍເກີດຄວາມກົວ ເພາະວ່າສັນຊາດຕະຍານຂອງມະນຸດ ຂອງສັດ ມັນຊິຄືກັນ ເໝືອນໆກັນເບິດ ສີ່ຢ່າງ. ໜຶ່ງ ກິນ ເກີດຂຶ້ນມາແລ້ວກໍຕ້ອງກິນ ບໍ່ກິນມັນກໍຕ້ອງຕາຍ ຕ້ອງກິນ ກິນເພື່ອຊິປະທັງຊີວິດໃຫ້ຢູ່ລອດ. ສອງ ກໍຕ້ອງນອນ ບໍ່ຝຶກບໍ່ຫັດກໍເປັນເອງ ກໍຕ້ອງຢາກນອນ. ສາມ ກໍຫວາດກົວຕໍ່ຄວາມຕາຍ. ສີ່ ກໍສືບພັນ. ອັນນີ້ທຳມະຊາດຂອງມະນຸດຂອງສັດຄືກັນ ຄົນກັບສັດຄືກັນສີ່ຢ່າງ ຄືກັນເປະເລີຍ ໂດຍສັນຊາດຕະຍານ. ສັນຊາດຕະຍານຄືບໍ່ຕ້ອງຝຶກ ບໍ່ຕ້ອງຫັດ ມັນຊິເປັນເອງ ເພື່ອລອດ ເພື່ອເອົາຕົວລອດເດ້. ໂດຍສັນຊາດຕະຍານຂອງມະນຸດ ຄ່ອຍຄວ້າຫາແນວຊິມາກິນຫັ້ນແຫຼະ. ທຳອິດກໍກິນໜ້ອຍໆ ຕໍ່ໄປກິເລດມາຫໍ່ຫຸ້ມກໍຕ້ອງກິນຫຼາຍ. ແຕ່ຄາວທີ່ໂລກບໍ່ທັນຈະເລີນ ຄົນກໍບໍ່ກິນຫຼາຍ ຢູ່ແບບຢູ່ກັບທຳມະຊາດ ກິນເພື່ອຊິປະທັງຊີວິດຢູ່ລອດ ເພາະວ່າກິເລດມັນບໍ່ທັນມາຫຼາຍ ມາຫໍ່ຫຸ້ມຫຼາຍ. ຕ່ພໍກິເລດມາຫຼາຍເຂົ້າຫຼາຍເຂົ້າ ສິ່ງຍົວະຍວນຈິດໃຈຫຼາຍເຂົ້າ ມັນກໍຕ້ອງກິນຫຼາຍ ໃນເມື່ອກິນຫຼາຍກໍຕ້ອງຫາຫຼາຍ ຕ້ອງຄຸ້ນຄິດຕະຫຼອດເພື່ອຊິຫາກິນ ໃນທີ່ສຸດກໍເກີດການແຍ່ງຊິງກັນ ບຽດບຽນກັນເຂົ້າມາບາດ ເຫັນບໍ່? ຈາກການກິນ ທັງເບິດບັນຫາຕ່າງໆນີ້ເກີດຈາກການກິນຂອງໂລກ ມາຈາກການກິນ ການເສບ ການສະເຫວີຍ ທີ່ຫາບໍ່ຈັກພໍ ຄ່ອຍຄວ້າຫາທັງເບິດນີ້ ເພື່ອຊິເອົາມາສະເຫວີຍຫັ້ນແຫຼະ ສະເຫວີຍໃຫ້ອາລົມທາງຈິດ ໃຫ້ສະເຫວີຍ ແຕ່ວ່າມັນກິນເກີນຄວາມຈຳເປັນນັ້ນເອງ ກິນທັງຕາ ກິນທັງດັງ ກິນທັງລີ້ນ ກິນທັງກາຍ ກິນທັງໃຈ ກິນເບິດ ລຳພັງກິນທັງກາຍ ກິນເຂົ້າປາກ ກໍຖ່າຍອອກທາງທະວານໜັກ ທະວານເບົາ ກໍແລ້ວໄປ. ແຕ່ວ່າກິນທັງຕາ ຫູ ດັງ ລີ້ນ ໂຕນີ້ມັນໜັກເລີຍ ກາຍໃຈ ມັນບໍ່ພໍເລີຍກັບຄວາມຕ້ອງການ ຫັ້ນ ມັນຈຶ່ງວ່າພາກັນບຽດບຽນກັນ. ຊຸມື້ນີ້ເບິ່ງຕິແຫຼະ ເກີດຈາກຝີມືຂອງພວກມະນຸດ ເຮັດໃຫ້ມັນປັ່ນປ່ວນໄປເບິດເລີຍ. ຢາພິດເຕັມເບິດແລ້ວ ອາຫານພວກເຮົາລະວັງໂລດ ລະວັງໃຫ້ດີໆ. ອາຫານທະເລໃຫ້ຫຼີກເລີຍຈາກນີ້ໄປ ໝາກໄມ້ນຳເຂົ້າ. ຜູ້ໃດມີສວນມີປ່າ ເຮົາປູກເອງຫັ້ນ ພືດພັນທັນອາຫານ ເຮົາຊິສະບາຍ. ພໍກິນເຂົ້າໄປມັນມີພິດຕົກຄ້າງ ມັນທຳໃຫ້ປວດຫົວ ມໍເກົ້າ ເຈັບເສັ້ນ ນູ່ນນີ້ນັ້ນໄປ. ແລ້ວເຮົາຖືເບົາ ມາຈາກການກິນນັ້ນນະ ການເສບອາລົມ ມັນເປັນທຳມະຊາດ. ໃນເມື່ອຢາກຫຼາຍກໍຕ້ອງຫາຫຼາຍ ຫາຫຼາຍກໍຕ້ອງບຽດບຽນທຳມະຊາດຫຼາຍ ເພາະສິ່ງທີ່ເຮົານຳມາອຸປະໂພກບໍລິໂພກໄດ້ມາຈາກທຳມະຊາດເດ້.